ຍດີ, ຂ້າພະເຈົ້າຊື່ທ້າວ ຫົງເຮີ ຜູ້ຄະນະສາດປີ 4. ມື້ນີ້ຂ້າພະເຈົ້າຈະມານຳພາແກ້ບົດຝຶກຫັດຂໍ້ 1 ວິຊາແສງແລະຂານອກ. ເຮົາໄປເບິ່ງຄຳຖາມນຳກັນເລີຍ. ຄຳຖາມທີ່ເພິ່ນໃຫ້ມາແມ່ນ ເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນ ແລະ ນອນຕາມທິດຕັ້ງ ມີເງົາຍາວ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາຂອງຕາເວັນໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັລຟາໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ເຮົາໄປແກ້ນຳກັນເລີຍ. ແກ້ ກ່ອນເຮົາຈະແກ້ ແລະ ເຂົ້າໃຈ ເຮົາຕ້ອງໄປອ່ານຄຳຖາມໃຫ້ດີກ່ອນ ແລ້ວເຮົາຈະມາແຕ້ມຮູບເນາະ. ສິ່ງທີ່ເພິ່ນໃຫ້ມາແມ່ນເສົາອັນໜຶ່ງສູງເນາະ, ເສົາໜຶ່ງໃນລະດັບສູງຈາກພື້ນດິນເນາະ ແມ່ນ 3.5 ແມັດເນາະ. ນີ້ແມ່ນຕາເວັນ ນີ້ແມ່ນເງົາຂອງມັນເນາະ, ເງົາຂອງເສົາ. ສິ່ງເຂົາໃຫ້ມາແມ່ນເງົາຂອງເສົາຈະເທົ່າກັບ 5 ແມັດ. ແລະ ສິ່ງທີ່ເຂົາຕ້ອງການໃຫ້ຊອກແມ່ນມຸມໂຕນີ້ເນາະ, ມຸມອັລຟາເນາະ, ມຸມໂຕນີ້ຢູ່ໃນລະດັບມຸມອັລຟາ. ແລ້ວກໍສິ່ງທີ່ເຂົາຕ້ອງການຊອກແມ່ນໂຕນີ້, ໂຕນີ້ຫັ້ນນີ້ເນາະ ແມ່ນ x ເທົ່າກັບເທົ່າໃດເນາະ, ແລ້ວກໍອັລຟາເທົ່າກັບເທົ່າໃດເນາະ. ສະນັ້ນເຮົາຈະໄປຊອກນຳກັນ, ເຮົາຈະແກ້ຊອກອັລຟາໂດຍໃຊ້ຫຼັກເກນຕຳລາແຕ້ມມຸມມິຕິເນາະ, ຕຳລາແຕ້ມມຸມມິຕິ, ຫຼັກເກນແຕ້ມມຸມມິຕິບໍ່ ຊຶ່ງອັລຟາເນາະ ເທົ່າກັບ ຈະໄດ້ແມ່ນ ຕັງອັລຟາເທົ່າກັບຂ້າງກົງໜ້າສ່ວນໃຫ້ຂ້າງ, ຂ້າງກົງໜ້າແມ່ນ h ເນາະ ແລະ ຂ້າງກົງຊ້າແມ່ນ l. ຈະແທນຄ່າໃສ່ແມ່ນ 3.5 ຫານ 5. ຕັງອັລຟາເທົ່າກັບ 3.5 ຫານ 5 ໄດ້ປະມານ 0.7 ເນາະ, 0.7. ເຮົາຈະໄດ້ອັລຟາຢູ່ 35 ອົງສາ. ເຮົາຈະຊອກໄດ້ຄ່າຂອງອັລຟາແລ້ວ. ຕໍ່ໄປເຮົາຈະໄປຊອກຄ່າຂອງ x ເນາະ, ຊຶ່ງຄ່າຂອງ x ນີ້ແມ່ນມຸມສາກເນາະ, ນີ້ເຮົາຮູ້ວ່າແມ່ນມຸມສາກ. ສະນັ້ນເຮົາຈະອີງໃສ່ຫຼັກເກນຂອງປີຕາໂກຣມາຊ່ວຍເນາະ, ຊຶ່ງ x ກຳລັງສອງ ຂ້າງກົງສາກກຳລັງສອງ ເທົ່າກັບຂ້າງກົງໜ້າກຳລັງສອງ ບວກໃຫ້ຂ້າງຕິດແປກຳລັງສອງ. ເຮົາຈະແທນຄ່າໃສ່ເນາະ, ແທນຄ່າໃສ່ຈະໄດ້ h ເທົ່າກັບ 3.5 ກຳລັງສອງ ບວກ l ເທົ່າກັບ 5 ກຳລັງສອງ, 3.5 ກຳລັງສອງ ໄດ້ແມ່ນ 12.25 ເນາະ, ກຳລັງ ບວກ 5 ກຳລັງສອງ ໄດ້ 25. 12.25 ບວກ 25 ໄດ້ 37.25, x ກຳລັງສອງເທົ່າກັບ 37.25, ຖອນໄດ້ຄ່າຂອງ x ເທົ່າກັບຮາກຂັ້ນສອງຂອງ 37.25. ຊຶ່ງ 37.25 ຈະຖອນຮາກໄດ້ປະມານ 6 ຈຸດປາຍເນາະ, ແຕ່ວ່າເຮົາຈະ 6.10 ປາຍເນາະ, ເຮົາຈະຫຼຸດລົງມາເປັນ 6 ເລີຍກໍ ຫຼືວ່າເຮົາຈະປະໄວ້ໃນນີ້ເລີຍ x ເທົ່າກັບ ອັນນີ້ຫົວໜ່ວຍເປັນແມັດເນາະ. ເອົາ ໝົດພຽງເທົ່ານີ້. ຂໍຂອບໃຈ.